ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ຄົນຈະງາມ ງາມທີ່ໃຈ ບໍ່ແມ່ນໃບໜ້າ, ຄົນຈະສວຍ ສວຍຈັນຍາ ບໍ່ແມ່ນຕາຫວານ, ຄົນຈະແກ່ ແກ່ຄວາມຮູ້ ບໍ່ແມ່ນຢູ່ນານ, ຄົນຈະລວຍ ລວຍສິນທານ ບໍ່ແມ່ນເຮືອນຊານໃຫຍ່. ຂໍຈະເລີນພອນທ່ານຜູ້ສົນໃຈທຳມະທັງຫຼາຍ. ມື້ນີ້ອາດຕະມາພາບຈະເອົາທຳມະມາຝາກເປັນຂໍ້ຄິດໃນການໃຊ້ຊີວິດຢ່າງມີຄວາມສຸກ ແລະ ຈະເລີນໄປດ້ວຍສິນ ແລະ ທຳ. ການໃຊ້ຊີວິດ ໂດຍສະເພາະແມ່ນການເຮັດບຸນສຸນທານ, ການຈະເລີນພາວະນາກໍຕາມ, ການເຮັດຄວາມດີດ້ວຍກາຍ, ເຮັດຄວາມດີດ້ວຍວາຈາ, ເຮັດຄວາມດີດ້ວຍໃຈ. ການກະທຳຈຶ່ງເປັນເຄື່ອງບົ່ງບອກໃຫ້ເຮົານັ້ນເປັນຄົນດີ, ເພາະວ່າຜູ້ຄົນທີ່ເຮັດຄວາມດີດ້ວຍກາຍ, ດ້ວຍວາຈາ ແລະ ດ້ວຍໃຈ ຈະເປັນຄົນດີ. ຈຶ່ງມີຄາຖາມາໃນສຸດຕະນິບາດກ່າວໄວ້ວ່າ ນະສັດຈາວະສະໂລໂຫຕິ ນະສັດຈາໂຫຕິພຣາມະໂນ, ກຳມຸນາວະສະໂລໂຫຕິ ກຳມຸນາໂຫຕິພຣາມະໂນ. ບຸກຄົນບໍ່ໄດ້ເປັນຄົນຊົ່ວເພາະຊາດກຳເນີດ, ບຸກຄົນບໍ່ໄດ້ເປັນຄົນປະເສີດເພາະຊາດກຳເນີດ, ບຸກຄົນເປັນຄົນຊົ່ວເພາະກຳ, ບຸກຄົນເປັນຄົນປະເສີດກໍເພາະກຳ. ກຳແມ່ນຫຍັງ? ກຳຄືຄຳກາງໆວ່າການກະທຳ, ການກະທຳດ້ວຍກາຍ, ດ້ວຍວາຈາ ແລະ ດ້ວຍໃຈ. ຖ້າຜູ້ໃດເຮັດດີ, ເວົ້າດີ, ຄິດດີ ເອີ້ນວ່າກຳດີ. ຖ້າຄົນໃດຄິດບໍ່ດີ, ເວົ້າບໍ່ດີ, ຄິດບໍ່ດີ ເອີ້ນວ່າກຳຊົ່ວ. ຄົນເຮົາເມື່ອມີບຸນມີກຸສົນໃນອະດີດ ສົ່ງຜົນໃຫ້ເຮົາໄດ້ເກີດໃນຕະກູນສູງ, ເກີດໃນຕະກູນເປັນຜູ້ຮັ່ງ ຫຼືວ່າຕະກູນດີ, ມີຊັບສົມບັດຫຼາຍ. ບຸກຄົນເກີດໃນຕະກູນຕ່ຳ, ເກີດໃນຕະກູນຄົນທຸກຍາກຈົນ. ແຕ່ບຸກຄົນຈະເປັນຄົນດີ, ບຸກຄົນຈະເປັນຄົນຊົ່ວ ກໍເພາະການກະທຳຂອງເຂົານັ້ນເອງ ເປັນເຄື່ອງບົ່ງບອກໃຫ້ເຂົາໄດ້ເປັນຄົນດີ ຫຼື ຄົນຊົ່ວ. ບໍ່ແມ່ນຖານະຕະກູນເປັນເຄື່ອງບົ່ງບອກໃຫ້ຄົນເປັນຄົນດີ. ເພາະສະນັ້ນ ການເຮັດດີຈຶ່ງເປັນສິ່ງທີ່ເຮົາຄວນເຮັດ. ບຸກຄົນເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ. ຄົນຈະດີຫຼືຊົ່ວຢູ່ທີ່ຕົວທຳ, ຄົນຈະສູງຫຼືຕ່ຳຢູ່ທີ່ທຳຕົວ. ເພາະສະນັ້ນ ທຳມະໃນມື້ນີ້ກໍເປັນຄະຕິເຕືອນໃຈໃຫ້ຍາດໂຍມໄດ້ເອົາໄປນຳໃຊ້ໃຫ້ເກີດປະໂຫຍດບໍ່ຫຼາຍກໍໜ້ອຍ. ຂໍຈະເລີນພອນ.